ໝາກນ້ອຍກັບໝາກໃຫຍ່ໂຕໃດແຊບ? ໝາກໃຫຍ່. ແຊບໝາກໃຫຍ່ອີກລະ. ມັນເຕັມປາກເຕັມຄຳດີເນາະ. ແມ່ນ. ປາ ລອງເບິ່ງດູຫະ. ອໍ ເຕັມປາກເລີຍ. ມື້ນີ້ນະ ສຽງອາດຊິຄ່ອຍໆແດ່ເນາະ. ເຈັບຄໍ. ບໍ່ສະບາຍ. ມື້ກາຍເມື່ອວານນີ້ແຮງກະຕິກ ບໍ່ໄດ້ຍິນເລີຍສຽງ. ນ້ອງບໍ່ໄດ້ສັກຢາຕິ? ບໍ່. ໄປບໍ່ ຊິພາໄປສັກຢາຢູ່ໂຮງໝໍ. ທັກທາຍສະບາຍດີພໍ່ແມ່ພີ່ນ້ອງ FC ຝັ່ງລາວຝັ່ງໄທເດີພໍ່ແມ່ພີ່ນ້ອງເນາະ. ກະຍິນດີຕ້ອນຮັບ FC ເຂົ້າສູ່ຊ່ອງບ່າວຜູ້ໄທຄືເກົ່າເນາະພີ່ນ້ອງເນາະ. ມື້ນີ້ບ່າວຜູ້ໄທກະເດີນທາງມາຫານ້ອງສາວໝຶກເນາະພີ່ນ້ອງເນາະ ກັບທີມງານເຮົາຄືເກົ່າຫັ້ນລະ ມີບ່າວໂກຍ ແລ້ວກະບ່າວໄກ່ພີ່ນ້ອງ. ຕອນນີ້ແມ່ນບ່າວໂກຍເພິ່ນຂຶ້ນຢູ່ເທິງເຮືອນນ້ອງສາວໝຶກແລ້ວພີ່ນ້ອງເອີຍ ເພາະວ່າເຫັນນ້ອງເພິ່ນຢູ່ເທິງເຮືອນຢູ່ມື້ກີ້ນີ້ພີ່ນ້ອງເອີຍ. ດຽວບ່າວຜູ້ໄທຊິພາ FC ຂຶ້ນໄປຫານ້ອງຢູ່ເຮືອນ. ບໍ່ຮູ້ວ່ານ້ອງສາວໝຶກເພິ່ນເຮັດອີ່ຫຍັງພີ່ນ້ອງເອີຍ ຢູ່ໃນເທິງເຮືອນເພິ່ນ. ດຽວຊິພາ FC ຂຶ້ນໄປເບິ່ງ. ພີ່ນ້ອງເອີຍ ດຽວບ່າວຜູ້ໄທຊິຂຶ້ນຢູ່ເທິງເຮືອນພີ່ນ້ອງ ເພາະວ່າມື້ອື່ນແມ່ນຈະເປັນງານບຸນ ຫຼືວ່າງານກິນງະຢູ່ບ້ານຂອງນ້ອງສາວໝຶກ ແລ້ວກະນ້ອງສາວດີພີ່ນ້ອງເອີຍ. ໂອ້ ບ້ານສວນ. ໂອ້ ອັນນີ້ເປັນນ້ອງຂອງນ້ອງສາວໝຶກເດ້ພີ່ນ້ອງເອີຍ. ນ້ອງໝຶກແຫຼະ. ເອີ ເປັນນ້ອງເປັນແອມພີ່ນ້ອງເອີຍ. ສະບາຍດີເດີແມ່. ສະບາຍດີ. ໄດ້ແລ້ວບໍ່ລູກເຂີຍນະ? ບໍ່ໄດ້ແລ້ວ. ຍັງບໍ່ໄດ້. ເອີ ບໍ່ມີຄົນມັກບໍ່? ຕົວນ້ອຍຕົວໃຫຍ່ກໍມີນີ້. ຄືມັກແຕ່ຕົວນ້ອຍນີ້ ບໍ່ເຫັນໃຫຍ່ປານໃດ. ອີຫຍັງນ້ອຍໃຫຍ່ນະ? ອີຫຍັງ? ລູກສາວຫຼ້າບໍ່ທຳມະດາເດີຂະດອກ. ເອີ ລູກສາວຫຼ້າ. ສະບາຍດີນ້ອງໝຶກ. ສະບາຍດີເດີ. ຄືງາມແທ້. ບໍ່ໄດ້ງາມ. ເປັນໄຂ້ ແກ້ມແດງຄັກ. ເປັນໄຂ້. ເປັນໄຂ້ໄມ່ຮູ້ຈັກ. ເຮັດໄປຫຍັງນີ້? ເຮັດເຂົ້າຫຼາມ. ແມ່ນ. ກຽມບຸນມື້ອື່ນ. ໂອ້ ມີງານ. ມັນຄືຫາຍໆນັ້ນນະ ນ້ຳຕານບໍ່? ແມ່ນ ນ້ຳຕານກັບກະທິ. ໂອ້ ນ້ຳຕານກັບກະທິ ໃຫ້ມັນຫວານບໍ່? ງານບຸນບ້ານໃນຊົນເຜົ່າ. ໂອ້ ຂໍໂທດເດີ ມັນຢາກຫົກ. ອັນນີ້ໃສ່ນ້ຳ ອັນນີ້ເຂົ້າສານບໍ່ນີ້ ກັບແມ່ນຫຍັງນີ້? ເຂົ້າສານກັບໃສ່ຫຍັງນີ້? ຖົ່ວ. ໃນຖົ່ວ. ອໍ ເຂົ້າສານໃນຖົ່ວ ແລ້ວກະມາຫາຍນ້ຳກະທິ ກະທິກັບນ້ຳຕານໃສ່. ເອີ ແບບນີ້ດອກມັນຈັກແຊບ. ຈັກມື້ແຫຼະ ໃຫ້ມັນຫວານ. ແຕ່ວິດບຸນ. ຈັດໜັກໂພດບໍ່? ຕັ້ງແຕ່ວິດບຸນນະ ຈັດໜັກໂພດ. ຄືວ່າງານບຸນຊຸມເຮືອ ຄືວ່າເຫັນນ້ອງເຕັ້ນງຽບໆຢູ່. ກໍເລີຍບໍ່ສະບາຍບັດນີ້. ຄືບັກນ້ອຍແທ້ນ້ອງໝຶກ ເຂົ້າຫຼາມນີ້ຄືນ້ອຍແທ້. ມັນບໍ່ມີບັກໃຫຍ່. ຄືບໍ່ເອົາບັກໃຫຍ່ໆ? ໃນໃຈນ້ອງຢາກໄດ້ບັກໃຫຍ່ຢູ່ເນາະ. ແມ່ນ ແຕ່ມັນບໍ່ມີ. ອີຫຍັງອັນນີ້ເຂົາເອີ້ນນະ ໄມ້ຫຍັງນີ້? ຄືບໍ່ບອກບ່າວໄກ່ເອົາມາໃຫ້ບັກໃຫຍ່? ອາລົວອາເຊິງບໍ່? ຢູ່ເຮືອນບໍ່ໄດ້ອຶດ. ແມ່ນ ພາສາໄທເອີ້ນອາລົວອາເຊິງ. ເອີ ອາລົວອາເຊິງ. ອາລົວອາເຊິງ. ແຕ່ພາສາລາວ ໄມ້ໄຜ່. ໄມ້ໄຜ່. ແມ່ນແລ້ວ. ໄມ້ນັ້ນ ໄມ້ພຸ້ງ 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 ໄມ້ພຸ້ງບໍ່? ໄມ້ພຸ້ງ ໄມ້ພຸ້ງ. ໄມ້ພຸ້ງ ເພາະມັນເປັນເຈ້ຍເດ້. ມັນເປັນເຈ້ຍງາມພີ່ນ້ອງເອີຍ. ອາລົວອາເຊິງ. ອາລົວອາເຊິງ. ຄັນອ້າຍໄປແຕ່ເຊົ້າເຫັນເຮັດເຂົ້າຕົ້ມນຳ. ເຂົ້າຕົ້ມນ້ອງຫໍ່ແລ້ວລະ? ແລ້ວ. ໂອ້ ຮຽບຮ້ອຍ. ເອົາໄວ້ຢູ່ກະຢາກເອົາ. ຄັນວ່າຊຸອ້າຍບໍ່ມາເຮັດໄດ້ນ້ອງ ກະໃຫ້ຊຸນ້ອງກິນເນາະ. ກິນ. ຄັນແຂກມາໃຫ້ແຂກ ຄັນແຂກບໍ່ມາກໍກິນເອງ. ມີຫຍັງແດ່ໂຕຊິໄປຕ້ອນຮັບແຂກນະ? ສົມມຸດວ່າເຂົາມານະ ມີຫຍັງແດ່ໃນພະທາດນະ? ຄັນມີຄົບກະກ້ວຍ ມັນ ແລ້ວກະເຂົ້າຫຼາມ ເຂົ້າຕົ້ມ. ກ້ວຍ ມັນ ເຂົ້າຫຼາມ ເຂົ້າຕົ້ມ. ແມ່ນ. ແລ້ວກະມີຫຼາຍເນາະ. ເຂົ້າ ຄັນມີ. ເຂົ້າ ເອົາຊີ້ນມາໃຫ້ເຂົາກິນບໍ່? ຊີ້ນງົວນຳ. ຈັກພູດນ້ອງເອົານະ? 700,000. ປາໂຕ 7 ພູດພຸ້ນ. ເລິກຄືເອົາຫຼາຍອີ່ຫຼີເນາະ. ຢ້ານແຂກມາຫຼາຍ. ແຂກມາຫຼາຍເນາະ. ແຕ່ລະປີເອົາຫຼາຍກະບໍ່ພໍກິນ. ອໍ ສະແດງວ່າແຂກຫຼາຍເນາະ. ແມ່ນ. ຄັນວ່າທີມງານມາສາມຄົນນີ້ກໍພຸ້ນລະພູດ ພຸ້ນລະພູດເລີຍ. ກິນຫຼາຍເດ້ຊິວ່ານີ້. ເປັນຕາມ່ວນເນາະ ບ່າວໄກ່ເນາະ. ບໍ່ແມ່ນເປັນໄຂ້ຄິດຮອດຄົນ ກິນເຕັມທີ່. ບໍ່ໄດ້ຄິດຮອດໃຜບໍ່? ຢ້ານວ່າຄິດຮອດ FC ຊັ້ນດອກ. ຄົນຂອງໃຈບໍ່ໄດ້ມາຕິ? ບໍ່ ບໍ່. ເອີ ເຈົ້າກິນຢາແລ້ວບໍ່? ກິນຢາແລ້ວ? ຍັງ. ຄືບໍ່ໄປສັກຢາ? ລືມເອົາສັກມາ. ບໍ່? ຄືບໍ່ໄປສັກຢາເຂັມໃຫຍ່? ອ້າຍສັກໃຫ້ບໍ່ຢານະ? ເອີ ດີເລີຍ. ມັນບໍ່ສະບາຍທຸກຄົນເລີຍເນາະ. ສັກເຂັມໃຫຍ່ເຊົາໂລດ. ເປັນໄຂ້ຕ້ອງສັກຢາເຂັມໃຫຍ່ມັນຈັ່ງເຊົາ. ສາມເຂັມເນາະ. ອັນນີ້ສັກເຂັມດຽວມັນກໍບໍ່ດີແລ້ວ. ກະກຽມບຸນກິນງາພີ່ນ້ອງເອີຍ. ງານບຸນ ງາບັງຄະລາມຢູ່ ງານບຸນກິນງາ ສາວມັງກອງ. ມື້ນີ້ນີ້ກະກຽມຫຍັງແດ່ມື້ນີ້? ບຸນນະ ມື້ນີ້ກະກຽມຫຍັງແດ່? ເຂົ້າຕົ້ມ ແລ້ວກະເຂົ້າຫຼາມ. ເອົາຫຍັງ? ນ້ອງ ເຂົ້າຕົ້ມ ນ້ອງບັງຄະລາມ. ແມ່ນ ອັນນີ້ອ້ອຍ ອ້ອຍນັ້ນ. ເຂົ້າຕົ້ມເຂົ້າຫຼາມ. ຫຼັງຈາກອັນນີ້ບັງຄະລາມແລ້ວ ເຮັດຫຍັງອີກບັດນີ້ນ້ອງ? ບໍ່ໄດ້ເຮັດຫຍັງ. ແລ້ວເບິດບັດນີ້ເນາະ. ແມ່ນ ຊິໄປຫາຟືນອີກ. ຫາຟືນ. ຫາຟືນ ກຽມຫຍັງ ເຮັດຫຍັງ? ຟືນນະເຮັດຫຍັງ? ເຮັດກິນ ຕົ້ມເຂົ້າຫຼາມ. ຕົ້ມເຂົ້າຫຼາມ. ໂອ້ ຕົ້ມເຂົ້າຫຼາມ. ຕົ້ມຢູ່ຕະລ່າງ ຫຼືວ່າອັນນີ້ ຕົ້ມ ຫຼືວ່າຫຍັງ? ເຂົ້າຕົ້ມເນາະ. ເຂົ້າຕົ້ມ ຫຼືວ່າຫຍັງ? ຕົ້ມກໍໄດ້ ຊິອັນນັ້ນກໍໄດ້. ເຜົາກໍໄດ້ບໍ່? ຊິເຜົາກໍໄດ້. ຊິເຜົາ ແຕ່ຂີ້ຄ້ານ. ຕົ້ມກໍໄດ້. ອັນນີ້ເຜົາເອົາຕິ ນີ້ຈີ່ ປີ້ງເອົາ ແລ້ວເຂົ້າຄາງໃສ່ໄຟ. ຕົ້ມນີ້ມັນຊິສຸກໄວ ແຕ່ວ່າບໍ່ຫອມ. ຄັນເຮົາເຜົານີ້ມັນຊິຫອມກະບັງ. ເຈົ້າຈົກ ຈົກນ້ຳອອກ ຈົກນ້ຳຫວານອອກ. ຂີ້ຄ້ານຕົ້ມ ບໍ່ແມ່ນຂີ້ຄ້ານ ຂີ້ຄ້ານ. ມັນດົນເນາະ ຂີ້ຄ້ານຄຸມໄຟບໍ່ໄດ້ກໍມັນໄໝ້. ສະແດງວ່າຊິນ້ອງຕົ້ມເອົານີ້. ຄັນເຮົາເຜົາ ບາງເທື່ອບັງມັນໄໝ້ເບິດແລ້ວ ບາງເທື່ອເຂົ້າກໍຍັງບໍ່ທັນສຸກ. ແມ່ນລະ ມັນຊິໄໝ້ກ່ອນສຸກ. ແມ່ນ ລະ ຕົ້ມເບິດຈັ່ງໃຫ້ແຂກກິນ ມັນຈັ່ງສຸກ ບໍ່ອາຍເຂົາ. ແຂກມາແຕ່ໃສເດ້. ເຮົາເຜົາບັງຄະລາມໄໝ້ໂພດກະ ຫຼາຍ ຈັກປານໃດແດ່ບໍ່ຮູ້. ແຂກເຂົາເວົ້າອີກເນາະ ຢາກອາຍແຂກອີກເນາະ ຕ້ອງໄດ້ຕົ້ມເອົາພີ່ນ້ອງເອີຍ ມັນຈັ່ງສຸກສະໝ່ຳສະເໝີ ນ້ອງເມິກວ່າ. ເຂົ້າຫຼາມນີ້ຕົ້ມຕອນແລງນີ້ບໍ່ຕົ້ມນະ ຫຼືມື້ອື່ນ? ຕົ້ມມື້ອື່ນເຊົ້າປະມານ 4 ໂມງກໍລຸກມາຕົ້ມ. ອໍ ຕົ້ມແຕ່ 4 ໂມງເຊົ້າ. ແມ່ນ. ບາດແຂກມາປະມານຈັກໂມງຊັ້ນ? ບາງເທື່ອເຂົາມາ 7 ໂມງ 8 ໂມງກໍມີ. ອໍ ນີ້ເຂົາມາເອົາອອກໃຫ້ເຂົາກິນເລີຍ. ສະພາບຮ່າງກາຍນະອ່ອນເພຍແຮງເນາະ. ໄຫວຢູ່ບໍ່? ໄຫວຢູ່. ມັນຕ້ອງໄຫວ ເພາະວ່າກະກຽມເຄື່ອງເຮັດ ຕ້ອງອັນນັ້ນໄດ໋ເນາະ ຕື່ນດຶກລຸກເຊົ້າໄດ໋ເນາະ ມື້ອື່ນນີ້ ເກືອບວ່າບໍ່ໄດ້ນອນເບິດຄືນພຸ້ນລະ. ວ່າຊິຕົ້ມໄວ້ ເຂົາຕົ້ມແຕ່ມື້ວານນີ້ໃຫ້ຈຸອ້າຍກິນ ແຕ່ເປັນໄຂ້ກໍເລີຍບໍ່ໄດ້ລຸກໄປຕົ້ມຊ້ຳ. ໃຜໄປຕັດບັງຄະລາມນີ້? ອ້າຍບໍ່ໄດ້ກິນເລີຍບັດນີ້. ຈະໄປຕັດຢູ່ໃສ? ໄປຕັດຢູ່ບ້ານອັນນັ້ນ ຢູ່ບ້ານລະກາຍ. ລະກາຍ. ບ້ານຫຍັງບ້ານລະກາຍ? ເຂົາປູກຕິນີ້ນະ? ແມ່ນຫຍັງລະກາຍ? ເຂົາບໍ່ໄດ້ປູກ. ຢູ່ໃສລະກາຍ? ບ້ານຫຍັງບ້ານລະກາຍ? ແຕ່ເມືອງພີນ ເມືອງພີນບໍ? ໂອ້ ໂອ້ ໄກແຮງ ເອົາມາຫຼາຍແຕ່ເຂົາຂໍ. ເອົາ ອັນນີ້ນະ ເຂົາບໍ່ໄດ້ປູກເນາະ? ບໍ່ ຄືບໍ່ໄປຕັດຢູ່ພູເອົາ? ຢູ່ພູ ບໍ່ມີພູຢູ່ບ້ານນ້ອງ. ໂອ້ ຕັດຢູ່ລະກາຍ ຕັດຢູ່ຫ້ວຍຈະເລາະນີ້ ຈະເລາະບໍ່ມີບໍ່? ມີແຫຼະຫ້ວຍຈະເລາະນີ້ ອາລ່ອງນີ້. ມີບໍ່? ບໍ່ຮູ້. ບ່ອນຂຶ້ນຄ້ອຍນະ ກົກໄມ້ພຸງໄມ້ພາງຊືດນະ. ມີເນາະ. ມີ. ກໍບອກວ່າຕັດຢູ່ນາກໍມີ. ແຕ່ວ່າຕ້ອງນ້ອງໄປຕັດຜູ້ດຽວເດ້. ໜ້າເບົາໄທມີແຕ່ບັ້ງໃຫຍ່ໆເດ້ ເພິ່ນວ່າເດ້. ບັ້ງໄມ້ໄຜ່. ອ້າຍຊິໄປນຳບໍ່? ລຸ້ນບໍ່ຫຍັງກໍຊ່ຳນີ້ແຫຼະ. ໃຫຍ່ສຸດແລ້ວ. ເນັ້ນຍາວເພິ່ນວ່າ. ຈັກອັນນ້ອງເມິກອັນນີ້? ໂອ້ ບໍ່ໄດ້ນັບ. ມີແຕ່ເຮັດ ໄດ້ປະມານ 100 ປາຍ. ບໍ່ຮອດ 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 50 ຈະຮອດຫຼືບໍ່ນີ້? ອັນນັ້ນນ້ອງເມິກ ລະຫວ່າງບັ້ງນ້ອຍກັບບັ້ງໃຫຍ່ ໂຕໃດແຊບນ້ອງ? ແຊບບັ້ງໃຫຍ່. ແຊບບັ້ງໃຫຍ່. ຄືມັນເປັນໄດ ລົດຊາດມັນຕ່າງກັນບໍ່ນ້ອງ? ໃຫຍ່ມັນກິນອີ່ມເນາະ. ແມ່ນ. ນ້ອຍກິນບໍ່ອີ່ມແລ້ວ ຄົນມັກ ມັກບັ້ງໃຫຍ່. ບັ້ງໃຫຍ່ ບັ້ງໃຫຍ່ນະແຊບກວ່າບັ້ງນ້ອຍ. ມື້ອື່ນນີ້ອາດຊິມາຂາຍໄດ້ຕິບັ້ງຄະລາມ? ໄດ້. ມີບັ້ງຍາວບັ້ງສັ້ນ. ເຫັນບໍ່ ເພງບັ້ງຄະລາມກັນພີ່ນ້ອງເອີຍ. ເພງບັ້ງຄະລາມ. ເຮັດໄດ້ແລ້ວບັດນີ້ ມ້ຽນບັດນີ້ເນາະ. ແມ່ນ. ມື້ອື່ນເຊົ້າຈັ່ງຕົ້ມ. ພໍດີໄດ້ເພື່ອມາເຂົ້າອັນນັ້ນນີ້ເນາະ. ແລ້ວຊິໄປໃສຕໍ່ບັດນີ້ ເຮັດອັນນີ້ແລ້ວ? ຊິໄປຫາຟືນ. ຫາຟືນ. ໄປຫາຟືນ. ອໍ ພີ່ນ້ອງເອີຍ ນ້ອງເພິ່ນກະກຽມເນາະ. ໄດ້ອາຫານຫຍັງມື້ເຊົ້ານີ້? ເຂົ້າຫຼາມ. ບໍ່ມີ. ສະເຫຼີເຂົ້າຕົ້ມ. ນອນໜໍ່ໄມ້ແຕ່ວານນີ້. ເປັນບ່ອນນອນເພິ່ນ ນອນຢູ່ນີ້ເລີຍ. ຄັກເລີຍ ເຮັດແບບທັນສະໄໝ ຢາກຄືແບບນີ້ ມີນ້ຳ ມີເສົາ ມີບໍ່ ມື້ອື່ນນະ ນ້ຳຕານ. ກິນຟຣີເລີຍ. ວ່າແຊບສຸດຍອດ. ບໍ່ກ້າມາດອກ ບໍ່ໄດ້ບອກເນາະ. ນີ້ເດ້. ເຮືອນຄົວກໍເປັນນອນຢູ່ນີ້ເລີຍພີ່ນ້ອງເອີຍ. ເຮືອນຄົວເພິ່ນກໍມີພໍ່ແມ່ເພິ່ນບໍ່ນອນຢູ່ນີ້ ສ່ວນນ້ອງມຶກນັ້ນນອນຢູ່ໃນ. ໃບຫຍັງ? ຊຸມນ້ອງບໍ່ໄດ້ໃບແກມເຫັດເນາະ. ເຮືອນຄົວອັນນີ້ ສະພາບເຮືອນຄົວພີ່ນ້ອງ. ໃບລຸງ ໃບລຸງ. ບ້ານບໍ່ໄກນີ້ ຄືເປັນໃບຕອງໃນ. ໂອ້ ແກງໜໍ່. ຕົວນີ້ຈັກໃບຫຍັງ? ໝາກຖົ່ວ ໃນທາງຄົນໄທນີ້ແມ່ນໃບແຄມ ຕ່າງກັນ ໃບແຄມ ໃບແຄມກໍມີ ໃບແຄມກໍເອົາ ເບິ່ງສະພາບນ້ອງແລ້ວແມ່ນບໍ່? ແມ່ນບໍ່? ເຫັນສະພາບ ບໍ່ແມ່ນເບິ່ງສະພາບ ເວົ້າຜິດ. ຮ່າງກາຍອ່ອນເພຍເນາະ ເສຍນ້ຳຫຼາຍ ບໍ່ໄດ້ເພີ່ມ ເຮັດຫົວເຮັດງານຫຼາຍ. ຊິເອົາກ້ວຍ ປ້າ ລິງຂຶ້ນ ລິງຂຶ້ນຫາກ້ວຍພີ່ນ້ອງ. ເອີ ໂອ້ ຊິເອົາກ້ວຍໃຫ້ທີມງານກິນ. ໂອ້ ໃຈດີນີ້ມື້ນີ້ນະ. ຄືເອົາຫຼາຍແທ້ເນາະ. ຄືເອົາໄວ້ເທິງພຸ້ນໝຶກ ຢ້ານໄກ່ຕອດບໍ່? ບໍ່ ຫຼືວ່າຢ້ານຊຸມອ້າຍລັກ? ໃຫ້ມັນສຸກ. ຊຸມອ້າຍກໍມັກກິນກ້ວຍຢູ່ບໍ່? ໂອ້ ໃຫ້ມັນສຸກ ໃຫ້ມັນໃກ້ສັງກະສີ ໃຫ້ມັນຮ້ອນສຸກໄວ. ນີ້ທຸກຄົນເອີຍ. ໂອ້ ແມ່ນເລີຍ. ຢູ່ເຕົາໄຟ. ກ້ວຍ ທຳມະຊາດ ກ້ວຍເພິ່ນເອົາມາ. ເຮັດຫຍັງອີກນະ? ໄປເລາະຫຍັງອີກເນາະ? ກິນເຂົ້າຕົ້ມບໍ່? ຊິຕົ້ມ. ໂອ້ຍ ໄດ້ແລ້ວ ໄດ້ແລ້ວເຂົ້າຕົ້ມນະ. ຊຸມອ້າຍກິນເຂົ້າໜຶ້ງມາແລ້ວ ກິນເຂົ້າໜຶ້ງມື້ເຊົ້ານີ້. ໄດ້ແລ້ວນ້ອງ. ເຫັນສະພາບນ້ອງບໍ່ຄ່ອຍ ໄດ້ບໍ່ອ້ອຍນະ? ບໍ່ຫຼາຍ ສ່ວນລະ 20 ເອົາຕາຍເບິດແລ້ວ. ແລ້ວລະຕິ ບັດນີ້ເຮັດເຂົ້າຕົ້ມ ເຮັດເຂົ້າຕົ້ມເຂົ້າຫຼາມນະ. ນ້ອງເພິ່ນກະຊິມານັ່ງຢູ່ນີ້ພີ່ນ້ອງເອີຍ ກັບທີມງານນີ້ແຫຼະບັດນີ້. ແລ້ວສຳເລັດວຽກເພິ່ນລະ. ກ້ວຍຫຍັງ? ກ້ວຍນ້ຳວ້າຕິນີ້? ຕານີ. ກ້ວຍຕານີ. ກ້ວຍຕານີ. ຊຸມນ້ອງກ້ວຍຕານີອັນນີ້ນະ. ກ້ວຍນ້ຳວ້າອັນນີ້ເນາະ. ຈັກກ້ວຍຫຍັງກໍບໍ່ຮູ້ຫຍັງ. ກ້ວຍນ້ຳວ້າອັນນີ້ ກ້ວຍຕານີແຫຼະ ມັນໂຕເຂົາຕຳໃນ ບັດກ້ວຍເຂົາຕຳນີ້ເດ້ ກ້ວຍຫຍັງ? ຄັກເນາະ. ຊຸມນ້ອງ ກ້ວຍໃຫຍ່ຄັກເນາະ. ກ້ວຍໂຕເຂົາຕຳຂາຍນະ. ກ້ວຍບໍ່ຮູ້. ກ້ວຍຕານີ. ກ້ວຍຕານີຕຳຂາຍນະ. ອັນນີ້ຊຸມນ້ອງເອີ້ນກ້ວຍຕານີ. ເອີ້ນຕ່າງກັນພີ່ນ້ອງເອີຍ. ກ້ວຍໂຕໃນມັນຫຼາຍໆນະ ກ້ວຍອີ່ສັງ ຊຸມນ້ອງເອີ້ນ? ກ້ວຍປ່າ. ບໍ່ມີຢູ່ບ້ານ. ບໍ່ມີ. ກ້ວຍປ່າ. ເອີ ເອີ້ນຕ່າງກັນພີ່ນ້ອງເອີຍ. ແຊບເນາະ. ທາງໄທເພິ່ນເອີ້ນວ່າ ທາງບ່ອນອື່ນກໍຄືຊິກ້ວຍນ້ຳວ້າຄືກັນອັນນີ້ນະ ກ້ວຍນ້ຳເຂົາ. ໝາກກ້ວຍ ກ້ວຍຕານີ ຄັນກ້ວຍຕານີ ກ້ວຍຕຳຂາຍ. ກິນຕິນ້ອງ ກິນຕິໝາກກ້ວຍ. ລອງກິນເດີ ກິນເບິ່ງດູ ກິນ ກິນເບິ່ງດູ. ເປັນໄຂ້ຫວັດ. ຫື ກິນເບິ່ງ. ກິນແລ້ວບໍ່ຫວານຢານະ? ກິນໄວ້ຊິໄປຊື້ ກິນແຕ່ເບິດແລ້ວ ໄປຊື້ອີກຈັ່ງໄດ້. ໄປຊື້ໃສ? ຢູ່ເມືອງ. ອໍ ກິນເບິ່ງດູ ກິນໃຫ້ເບິ່ງ ອ້າຍຊິຖາມ. ອໍ ປາ ຄຳໃຫຍ່ເດ້ ເຕັມຄຳເລີຍເນາະ. ຄຳດຽວຫວາ? ແຊບຢູ່ຕິນ້ອງ? ຫວານ. ໝາກນ້ອຍກັບໝາກໃຫຍ່ໂຕໃດແຊບ? ໝາກໃຫຍ່. ແຊບໝາກໃຫຍ່ອີກລະ. ມັນເຕັມປາກເຕັມຄຳດີເນາະ. ແມ່ນ. ປາ ລອງເບິ່ງດູຫາ. ອໍ ເຕັມປາກເລີຍ. ມື້ນີ້ນະ ສຽງອາດຊິຄ່ອຍໆແດ່ເນາະ. ເຈັບຄໍ. ບໍ່ສະບາຍ. ນີ້ໄຂ້ ເມື່ອວານນີ້ແຮງກະຕິກ ບໍ່ໄດ້ຍິນເລີຍສຽງ. ນ້ອງບໍ່ໄດ້ສັກຢາຕິ? ບໍ່. ໄປບໍ່ ຊິພາໄປສັກຢາຢູ່ໂຮງໝໍ. ໄປ. ບໍ່ແມ່ນອົມແຕ່ຢາຫັ້ນບໍ່ ເຈັບຄໍ? ອົມຢາພຸ້ນເນາະ ບໍ່ໄດ້ສັກ ມີແຕ່ອົມ. ບໍ່ໄດ້ອົມນະ ຍັງເຈັບ. ເອົ້າ ເຈັບຄໍເຮົາຕ້ອງຊື້ຢາອົມມາເດ້. ມັນຈະເຈັບເພີ່ມອີກ. ບໍ່ ຢາອົມ ຢາອັນນັ້ນນີ້ ມັນມີຢູ່ ຢາວິຕາມິນອົມນະ. FC ເພິ່ນຮູ້ຢູ່ວ່າຊັ້ນ ເປັນໄຂ້ເປັນໜາວນີ້ບໍ່? ເພິ່ນຮູ້. ບອກເພິ່ນຢູ່ເນາະ. ເພິ່ນເປັນຫ່ວງຢູ່ເນາະ. ໂອ້ ດີແລ້ວ ມີ FC ເພິ່ນຍັງເປັນຫ່ວງພີ່ນ້ອງເອີຍ. ໄດ້ບອກຢູ່ບໍ່ FC ວ່າມື້ອື່ນມີງານບຸນຢູ່ບ້ານ ໃຫ້ເພິ່ນມາ? ບໍ່ໄດ້ບອກ. ເອົ້າ ຄືບໍ່ບອກ? ລືມ ຈັກໜ້ອຍຊິ ລືມ. ຈັກໜ້ອຍຊິບອກ. ອ່ະ ຊວນ FC ມາແນວນີ້ ເວົ້າເລີຍນີ້ ເພິ່ນເບິ່ງ ກໍເພິ່ນເບິ່ງ. ມາຫຼິ້ນບຸນ. ມາເດີ FC ມື້ອື່ນໄປຫຼິ້ນບຸນກິນງະຢູ່ບ້ານນ້ອງ. ມີຫຍັງແດ່ກິນຫາ ບອກເພິ່ນແດ່. ມີຊີ້ນງົວ ແລ້ວກະເຂົ້າຫຼາມ ເຂົ້າຕົ້ມ ກ້ວຍ ອ້ອຍ. ມັນ ຜູ້ສາວເດ້ ມີບໍ່? ຜູ້ສາວກໍຫຼາຍ ບໍ່ອຶດ. ອໍ ສະແດງວ່າຜູ້ສາວນີ້ ຮອດມື້ບຸນນີ້ ສະແດງວ່າຜູ້ໃດຢາກເອົາໄປກິນເບຍກໍໄດ້ບໍ່? ກອດໄດ້ບໍ່ຜູ້ສາວນະ? ກອດໄດ້ບໍ່? ກອດໄດ້ ຫອມໄດ້. ໂອ້ ກອດໄດ້ ຫອມໄດ້. ໂອ້ຍ ຂ້ອຍຕ້ອງມາໃຫ້ໄດ້ ປີໜຶ່ງເທື່ອໜຶ່ງ ພີ່ນ້ອງເອີຍ. ມື້ອື່ນຕ້ອງມາເດີ. ປີລະເທື່ອ. ສະແດງວ່າເຂົາເປີດອິດສະຫຼະເນາະ. ອິດສະຫຼະເລີຍ ແບບຊ່ວງງານບຸນ. ແມ່ນ ແບບເຂົາກິນມ່ວນເງິນ ແບບ ກິນມ່ວນ ເງິນຄຳບໍ່ມີກໍໄດ້ ແຕ່ກິນນັ່ງຫຼິ້ນມ່ວນຊື່ໆກໍໄດ້ ແບບກິນນຳກັນ. ອໍ ສົມມຸດວ່າເຮົາເອົາຜູ້ສາວມານັ່ງນຳນີ້ ເຮົາຕ້ອງໄດ້ໃຫ້ເງິນເຂົາບໍ່? ບໍ່ ຄັນໃຫ້ເຂົາເອົາ ບໍ່ໃຫ້ກໍເຂົາບໍ່ໄດ້ເອົາ. ເອີ ໃຫ້ກໍໄດ້ ບໍ່ໃຫ້ກໍໄດ້ ສະແດງວ່າເນາະ. ແມ່ນ. ຊິກອດກໍໄດ້ ຊິຫອມກໍໄດ້ເນາະ. ຄັນຜູ້ສາວເຕັມໃຈ ທີ່ສຸດແຫຼະແບບນີ້. ເຂົາເຈົ້າບໍ່ຮ້າຍຕິ? ເຂົາບໍ່ຮ້າຍບໍ່? ບໍ່ ບໍ່ຮ້າຍດອກ. ມັນເປັນຮີດຄອງປະເພນີເນາະ ໃນຍາມ ແມ່ນໆ ມີບຸນມີຫຍັງ ເຮັດຢ່າງອື່ນກະເຂົາຮ້າຍຄືກັນແຫຼະ. ເຮັດຢ່າງອື່ນກໍບໍ່ໄດ້ເນາະ. ແມ່ນ. ໄປເຮັດທາງອື່ນເຂົາບໍ່ຮ້າຍຕິ? ໄປເຮັດທາງອື່ນ ໄປເຮັດທາງອື່ນກໍໄດ້ ແຕ່ຢ່າເຮັດຢູ່ເຮືອນ. ເອີ ແຕ່ວ່າ ຄັນເຂົາບໍ່ເຫັນເນາະ. ແມ່ນ. ນເຂົາ ໄປປ່າຢ່າງ ເຂົາເຫັນເຂົາຮ້າຍ ໄປກະ ເຂົາປັບໃໝແຫຼະ. ຖ້າຄົນຖືກໃຈກ່ອນນະ ຈຶ່ງໄປ ແມ່ນບໍ່ນ້ອງ? ຖ້າວ່າຖືກໃຈຈຶ່ງໄປແມ່ນບໍ່? ບໍ່ຖືກໃຈກັນແລ້ວ ຄັນວ່າເມົາ. ເມົາແລ້ວ ເມົາແລ້ວໄປເລີຍ. ອາໄສຊ່ວງຊຸລະມຸນ ພີ່ນ້ອງເອີຍ. ແບບ ຄັກຢູ່ໄດ໋ແບບນີ້ ພີ່ນ້ອງເອີຍ. ແບບອາໄສແບບເຜີໆເມົາແລ້ວກໍລຸຍເລີຍເພິ່ນວ່າ. ກິນຮອດຈັກໂມງມື້ອື່ນ ນ້ອງເມິກ ສົມມຸດວ່າ? ບາງເທື່ອຄັນມີໝູ່ໄປກິນນຳກະເຂົາຫຼິ້ນນຳ ບາງເທື່ອກໍຢາກຫຼິ້ນສອດແຈ້ງກໍໄດ້ ກິນແຕ່ເວັນເລີຍກໍສອດແຈ້ງເລີຍກໍມີ. ໂອ້ ກິນຈົນແຈ້ງພຸ້ນ. ແມ່ນ. ສະແດງວ່າ ແຈ້ງເລີຍ ແຈ້ງເລີຍ ບໍ່ຕາຍ ມື້ບຸນນັ້ນກິນເຕັມທີ່ເນາະ ໃຜຢູ່ໄດ້ຊ່ຳໃດກໍກິນແບບລັກສະນະເຂົາລາວເນາະ. ແມ່ນ. ແມ່ນ. ກິນຈົນແຈ້ງ ພີ່ນ້ອງເອີຍ. ໂອ້ ຄັກໆໆໆ. ເພາະວ່າປີລະເທື່ອເນາະ. ແບບເຫຼົ້າເບຍ ແບບຫຍັງ ອາຫານການກິນນີ້ ແບບຊຸນ້ອງຕຽມໄວ້ເບິດລຽບຮ້ອຍແລ້ວ. ແມ່ນ ຕຽມໄວ້ ຄັນບໍ່ພໍ ຄັນໝູ່ຍັງຢາກມ່ວນກະໝູ່ຊື້ອີກ. ໝູ່ປະກອບສ່ວນ. ຄັນເຮົາຍັງມີ ເຮົາກະຊື້ໃຫ້ໝູ່ກິນອີກ ຄັນເຮົາບໍ່ມີ ກະໝູ່ປະກອບສ່ວນນຳກະໄດ້. ລັກສະນະໝູ່ມາຫາ ມາຕ້ອນຮັບເນາະ. ແມ່ນ. ສົມມຸດວ່າມັນເບິດມັນຫຍັງແລ້ວກະໝູ່ຊິປະກອບ ຫຼືວ່າໝູ່ຊື້ໃຫ້ເຮົາກິນກະແລ້ວແຕ່ໂຕນັ້ນ ພີ່ນ້ອງເອີຍ. ແມ່ນໆແຫຼະ. ຄັນວ່າໄດ້ໄປແລ້ວບໍ່ກິນກະຕ້ອງກິນແຫຼະ ຄາລາບມັນເປັນຮີດ. ບໍ່ກິນບໍ່ໄດ້ບໍ່? ບໍ່ກິນບໍ່ໄດ້. ບັດຊຸມອ້າຍກິນເຫຼົ້າກິນເບຍບໍ່ເປັນນີ້ເດ້ ເຮັດແນວໃດຊັ້ນບັດນີ້? ກິນຫຍັງບັດນີ້? ກິນເຫຼົ້າກິນເບຍບໍ່ເປັນກະຕ້ອງກິນຕອນ ດື່ມເອົາ ເບັດຈອກໜຶ່ງ. ກິນຈອກໜຶ່ງ ຫຼືວ່າພາຍເນາະ. ໂອ້ ພີ່ນ້ອງເອີຍ ຖືວ່າກະໂອເຄຢູ່ ສຳລັບຖ້າວ່າຜູ້ໃດທີ່ວ່າບໍ່ກິນເຫຼົ້າ ຫຼືບໍ່ກິນຂອງມຶນເມົາກະ ກິນແນວອື່ນ ມີແຕ່ແບບຍິນຂອບເຈົ້າທີ່ເຈົ້າທາງແລ້ວກະແລ້ວ ພີ່ນ້ອງເອີຍ. ບັດໝູເປັດໄກ່ກະມີບໍ່ນ້ອງ? ແບບກິນແບບໃດນະ ມີບໍ່? ບາງເຮືອນກະມີ ແຕ່ເຮືອນນ້ອງບໍ່ມີ. ໄກ່ບໍ່ມີເນາະ? ມີແຕ່ຊີ້ນງົວ. ແມ່ນ ມີແຕ່ຊີ້ນງົວ. ຈັກໂຕຊັ້ນເຂົາຂົ້ວງົວນີ້ໃນບ້ານນີ້? ຫ້າໂຕ. ຫ້າໂຕພຸ້ນງົວຫັ້ນ. ງົວສີ່ ຄວາຍໂຕໜຶ່ງ. ປາໂທ້ ຜູ້ມີເງິນແດ່ເອົາຄວາຍບໍ່? ບໍ່ ເຂົາຢາກກິນຄວາຍກະເຂົາເອົາຄວາຍ. ເປັນພູດເນາະ. ແມ່ນ. ໂອ້ ແບບຜູ້ໃດມັກຄວາຍກະກິນ ຊື້ຄວາຍ. ແບບເຂົາຂາຍລາຄາຖືກໆ ກະຖືກແຫຼະ ປະມານ 7-8 ລ້ານ ບາງເທື່ອກະ 10 ລ້ານ 10 ປາຍລ້ານກະເຂົາຊື້ໄດ້. ຮອດ 20 ລ້ານກະເຂົາບໍ່ໄດ້ຊື້. ສະແດງວ່າເຮືອນໜຶ່ງສະເລ່ຍໃສ່ບໍ່ຫຼຸດແຫຼະ 500,000. ແມ່ນ. ແມ່ນ ບໍ່ຫຼຸດ. ບາງເຮືອນກະຮອດ 2 ລ້ານກະມີ ເຂົາເອົາ. ໂອ້ ເອົາຫຼາຍເດ້ ເຂົາມີເງິນ ແຕ່ບາງຄົນບໍ່ມີ ຄືຈຸນ້ອງກະເອົາໜ້ອຍ ເອົາຫຼຸດກວ່າໝູ່. ນ້ອງ ຂະໜາດວ່າຫຼຸດກະຍັງບໍ່ໄດ້ຫຼຸດໄດ້ 500,000. ຫຼຸດຍັງ 7 ພູດບໍ່ນ້ອງວ່ານະ? ແມ່ນ. 7 ພູດ 700,000 ເລີຍ. 700,000 ເຫັນບໍ່? ບໍ່ຫຼຸດ 500 ບາດ ພີ່ນ້ອງເອີຍ. ໃຫ້ໝູ່ອີກ ໝູ່ບໍ່ມີກະໃຫ້ໝູ່ອີກ 300,000. ແບ່ງໃຫ້ໝູ່. ແມ່ນໆໆ ສະເລ່ຍໃສ່ເຮືອນຫຼັງໜຶ່ງ ເຮືອນລະພັນເນາະ 1000 ບາດເນາະ ຫຼືວ່າ 600,000 ກີບ 700,000 ນີ້ພີ່ນ້ອງ. ບາງເຮືອນກະ 2000 ບາດ. ປາ ຖືວ່າງານ ເອົາຫຼາຍເນາະ. ຄືວ່າແຫຼະ ປີລະເທື່ອເນາະ. ແມ່ນໆ ຈັດເຕັມທີ່. ຄ່າໃຊ້ກະຖ້າກິນຊີ້ນງົວຊີ້ນຄວາຍກະອາໄສກິນຍາມບຸນນີ້ແຫຼະພີ່ນ້ອງເອີຍ. ຄືວ່າບາງຄອບຄົວເຂົາເຈົ້າບໍ່ເຄີຍແບບຊື້ກິນ ຕ້ອງອາໄສກິນຍາມບຸນ ເພາະວ່າຕ້ອງໄດ້ຫາເງິນຫາຄຳມາຊື້ເອົາພູດນຳໝູ່. ສົມມຸດວ່າແບບພີ່ນ້ອງມາຫຼິ້ນມາກິນແລ້ວແບບເວລາເຂົາເມືອນະ ມີບໍ່ແບບເອົາໃຫ້ເຂົານັ້ນອັນນີ້ ມີບໍ່? ມີແບບຂອງຕ້ອນ ຄັນມັນຍັງ ເຫຼືອກະເອົາໃຫ້ ຂອງຕ້ອນກະມີ ຄັນບໍ່ມີກະຍັງມີເຂົ້າຕົ້ມເຂົ້າລາມ ເອົາໃຫ້ແຕ່ເຂົ້າລາມແຫຼະໃຫ້ເຂົາ. ເຂົ້າລາມບັກໃຫຍ່. ມາແລ້ວໃສ່ຖົງໃຫ້ອ້າຍແດ່ເດີ. ໃສ່ຖົງໃຫ້ອ້າຍເດີ ຈັກພູດໜຶ່ງເດີ. ໂອ້ ພີ່ນ້ອງເອີຍ ອັນນີ້ກະເປັນປະເພນີອີກແບບໜຶ່ງຂອງທາງຊົນເຜົ່າມັງກອງເຮົາ. ເປັນຕາມ່ວນເນາະ. ແມ່ນໆ ຄັກໆ ພີ່ນ້ອງເອີຍ. ພີ່ນ້ອງເອີຍ ກະຄລິບນີ້ກະມາຢ້ຽມຢາມຖາມຂ່າວນ້ອງສາວໝຶກ. ພໍດີນ້ອງເພິ່ນກຳລັງເຮັດເຂົ້າຕົ້ມເຂົ້າໜົມກຽມບຸນເນາະນ້ອງເນາະ. ມື້ອື່ນບໍ່ບຸນນະ? ແມ່ນ ມື້ອື່ນ. ມື້ອື່ນຊຸອ້າຍຊິມາເດ້ ມື້ອື່ນ ຖ້າວ່າຊຸອ້າຍວ່າງ. ບໍ່ວ່າງກໍຕ້ອງໄປແຫຼະ ປະກ່ອນວຽກ. ແຕ່ວ່າຕ້ອງກຽມຊີ້ນນະ ພຸ້ນລະພູດ ພຸ້ນລະພູດໃຫ້ຊຸອ້າຍ. ໄດ້ ຄັນວ່າຊິ ວ່າຫຍອກນ້ອງຊື່ໆເດ້ພີ່ນ້ອງເອີຍເນາະ. ກະຄລິບນີ້ກະບ່າວຜູ້ໄທກະຊິໄດ້ຂໍອະນຸຍາດປິດຄລິບໄວ້ພຽງສ່ຳນີ້ກ່ອນພີ່ນ້ອງເອີຍ. ເຈີກັນຄລິບໜ້າເດີພໍ່ແມ່ພີ່ນ້ອງ. ເຮັງໆລວຍໆເບິດສູ່ຜູ້ສູ່ຄົນພີ່ນ້ອງ. ບາຍບາຍແນ່ນ້ອງ.